ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ສຳລັບຄລິບນີ້ ບ່າວພອນກໍໄດ້ມາຢູ່ທີ່ບ້ານກະທອງເຊເນາະພີ່ນ້ອງ, ກໍຄືບ້ານຂອງຍາຍໄທຫັ້ນແຫຼະເນາະ. ຊຶ່ງບ່າວພອນນະຊິໄດ້ມາອັບເດດຄອບຄົວຫຼັງນີ້ເນາະພີ່ນ້ອງ, ກໍຄືຄອບຄົວຫຼັງນີ້ກະເປັນຄອບຄົວແມ່ຮ້າງເນາະພີ່ນ້ອງ. ຕອນແລກຫາເຈົ້າຂອງເຮືອນຫຼັງນີ້ນະ ເພິ່ນນະໄປສູ່ຜົວຢູ່ໝູ່ບ້ານແຫ່ງໜຶ່ງເນາະພີ່ນ້ອງ, ແລ້ວທີນີ້ແຫຼະ ຜົວລາວນະຕິດຢາບົງຢາບ້າ ລາວກໍເລີຍຮຸບລູກລາວມາປຸກເຮືອນຢູ່ບ້ານເກີດຂອງລາວເນາະພີ່ນ້ອງ. ນີ້ເດ້ ອັນນີ້ກໍຄືເຮືອນຂອງເພິ່ນເນາະ. ຊຶ່ງລູກຂອງເພິ່ນນະມີທັງເບິດສາມຄົນເນາະພີ່ນ້ອງ, ຄົນກົກຫາກະຄົນບໍ່ເຕັມເນາະ, ຄົນທີສອງທີສາມກະຍັງເປັນເດັກນ້ອຍຢູ່ເນາະພີ່ນ້ອງ. ຊຶ່ງຄອບຄົວນີ້ມື້ວັນກ່ອນນະ ບ່າວພອນນະໄດ້ອັບເດດທາງແຟນເພຈເນາະພີ່ນ້ອງ, ແລ້ວກະທາງຊ່ອງບ່າວລາວພາເພີນກະໄດ້ມາຖ່າຍທຳເພິ່ນຊ່ວງອັນກ່ອນສົງການຫັ້ນເນາະ, ໄດ້ມາອັນແຈກເສື້ອຜ້າໃຫ້ໝູ່ບ້ານນີ້ແຫຼະເນາະພີ່ນ້ອງ. ໂອເຄເນາະພີ່ນ້ອງ, ເພື່ອບໍ່ເປັນການເສຍເວລາ ດຽວເຂົ້າໄປເບິ່ງອັນນ່າເຮືອນຊານເພິ່ນກ່ອນເນາະ. ດຽວພາເບິ່ງຮອບໆເຮືອນຂອງເພິ່ນກ່ອນເນາະ. ເຮືອນຂອງເພິ່ນກະເຮືອນສະໄໝເກົ່າໆ ສະໄໝໂບລານແຕ່ກ່ອນເນາະພີ່ນ້ອງ, ແຕ່ສະໄໝຕະກີ້ກໍແບບນີ້ແຫຼະ. ເອົາເຟືອງເອົາຫຍ້າມາມຸງ ແລ້ວກະສັບຟາກປູແປ້ນ ແລ້ວກະຝາກະເຮັດປູແປ້ນແບບນີ້ເນາະ. ແຕ່ກ່ອນນະ ເຈົ້າຂອງເຮືອນຫຼັງນີ້ນະ ເພິ່ນໄປສູ່ຜົວ ແລ້ວຜົວຕິດຢາ ແລ້ວລາວກໍເລີຍອັນຮຸບລູກມາບ້ານເກີດຕົວເອງ. ເຂດນີ້ກະຄ້າຍໆກັບເຂດທາງເອື້ອຍລີ ເອື້ອຍລີຢູ່ບ້ານໂປ່ງອາລາງເດ້ພີ່ນ້ອງ. ປັດຈຸບັນນີ້ເອື້ອຍລີເພິ່ນກະໄດ້ເຮືອນຫຼັງໃໝ່ແລ້ວເນາະ. ອັນນີ້ຄືເຮືອນຈິງໆເດ້ພີ່ນ້ອງ, ບໍ່ແມ່ນວ່າຖຽງໄຮ່ຖຽງນາເດີເນາະ. ນີ້ເດ້ໝູ່ບ້ານເພິ່ນກໍໄດ້. ອັນນັ້ນກະມື້ວັນກ່ອນບ່າວພອນກະໄດ້ສອບຖາມເນາະ, ໄດ້ສອບຖາມທີ່ອັນເພິ່ນແຕ່ງງານເຮືອນເຈົ້າສາວເດ້ເນາະ. ນີ້ ອັນນີ້ເປັນກາງບ້ານເພິ່ນ. ແລະ ນັ້ນກໍເປັນບ້ານຍາຍໄທຫັ້ນເດ້ເນາະ. ຍາຍໄທກໍໄດ້ບ້ານຫຼັງໃໝ່ແລ້ວເນາະພີ່ນ້ອງ. ເອົາ ພີ່ນ້ອງເອີຍ ດຽວຂຶ້ນໄປຫາທາງເພິ່ນເລີຍເນາະ. ສະບາຍດີເອື້ອຍ ເປັນຈັ່ງໃດ? ກິນເຂົ້າກິນນ້ຳແລ້ວບໍ່? ຍັງ ຍັງບໍ່ທັນໄດ້ກິນ. ໃນໃສອັນລູກອີກຄົນໜຶ່ງ? ຜູ້ໜຶ່ງມັນລົງບ້ານນັ້ນ. ໂອ້ ລົງກະ ໜິບໄມແດ່ເອື້ອຍ ເພື່ອສຽງຈະຄົມຊັດຂຶ້ນ. ມັນເປັນກິບຢູ່ດອກ ແລ້ວກະໜີບ ນັ້ນລະ. ອັນເດ ເພິ່ນກະເປັນໜິບຢູ່ເນາະພີ່ນ້ອງ. ເພິ່ນເຄີຍໜິບປະມານສອງເທື່ອນີ້ແຫຼະເນາະ. ໂດຍ ນັ່ງດີໆ ອີ່ຫຼ້າ. ໂອ້ ລູກເຈົ້ານີ້ຜູ້ຍິງທັງເບິດເລີຍເນາະ? ໂດຍ ຂ້ອຍຄິດວ່າຜູ້ຊາຍຄົນນີ້ບໍ່ແມ່ນ ຕັດຜົມແນວນີ້ ຜູ້ຍິງເບິດທັງສາມເນາະ. ໂດຍ ແຕ່ວ່າອັນ ຄົນຜູ້ກົກນະບໍ່ຄ່ອຍເຕັມເນາະເອື້ອຍ. ໂດຍ ບໍ່ຄ່ອຍເຕັມ ໄປແລ້ວ ລົງກະບ້ານພໍ່ພຸ້ນ ຢູ່ນາຈານພຸ້ນ. ກະຄືບ້ານຜົວເຈົ້ານະ ບ້ານຫຍັງເກາະເອື້ອຍ? ບ້ານນາຈານ. ບ້ານນາຈານ. ໂດຍ ເມືອງຊົນນະບູລີ ແຂວງສະຫວັນນະເຂດ. ໂດຍ ແຕ່ວ່າບ້ານເກີດຂອງເອື້ອຍນີ້ກະຄືບ້ານນາຕຳຫຼັງ. ປັດຈຸບັນນີ້ ໂດຍ ຂຶ້ນກັບບ້ານກະທອງເຊເນາະ. ໂດຍ ຫ່າງກັນກັບບ້ານຜົວເພິ່ນນະປະມານ 3-4 ກິໂລນະພີ່ນ້ອງ. ໂດຍ ເຮືອນຊານນີ້ນະ ເອື້ອຍນ້ອງບໍ່ຊ່ອຍ? ບໍ່ແລ້ວ ດຽວ. ຮະ? ດຽວ ຜູ້ດຽວຂ້ອຍເຮັດ. ຜູ້ດຽວນະເຮັດ? ໂດຍ ບໍ່ ອັນມາຍໍຊ່ອຍນີ້ ຊາວບ້ານກໍມາຊ່ອຍຢູ່ບໍ່? ບໍ່ ໂດຍ ມາຊ່ອຍຢູ່. ໂດຍ ແຕ່ວ່າພວກອັນນີ້ເດ້ຊະ ພວກໄມ້ສັບພົງສັບພາກນີ້ ຜູ້ດຽວຂ້ອຍ. ເຈົ້າຫາໄປເອົາເອງ? ໂອ້ ໂດຍ ຖືວ່າເກັ່ງຕົວະລະ. ບໍ່ໄດ້ເກັ່ງ ກະເຮັດຄືທຸກຄືຍາກຫັ້ນແລ້ວ. ສະໄໝແຕ່ພໍ່ແຕ່ແມ່ ທັງຊຸມເຮົາແຕ່ກີ້ກໍແບບນີ້ແຫຼະ. ໂດຍ ສັບພາກນີ້ ສັບພາກ ສັບພາກ ແລ້ວກະອັນນີ້ກໍຊິເປັນເຟືອງ ຫຼືວ່າຫຍ້າ. ເຟືອງ. ພາຍຸຊິມາແຫຼະ ຖ້າພາຍຸມານີ້ຂ້ອຍວ່າປຽກເບິດແລ້ວເນາະ. ໂດຍ. ເວລາລົມແຮງນີ້ ຂ້ອຍຢ້ານແບບວ່າຫຼັງຄາເຈົ້າບໍ່ຢາກແໜ້ນປານໃດເດ້. ໂດຍ. ມັດເອົາຊື່ຕອກ ຕຶກຕະປູເປັນບາງສ່ວນ. ເຈົ້າໄດ້ຍິນຂ່າວດີຢູ່ບໍ່ ເຂົ້າມາປັດຈຸບັນນີ້? ໂດຍ. ເນາະ. ເວລາລົມນີ້ຄວາຍແຮງບໍ່ເຮືອນເຈົ້າ? ຄວາຍແຮງ ບໍ່ໄດ້ຢູ່ແລ້ວເຮືອນ ມີແຕ່ປອບ. ຢູ່ດີໆ ອີ່ຫຼ້າ ຢູ່ດີໆ. ປົບບໍ່ເວລາລົມແຮງນີ້? ປົບແລ້ວ. ປາໂທ້ ພີ່ນ້ອງ ໄປຫາຢູ່ນຳເຂົາ ໄປຫາຢູ່ນຳເຮືອນທີ່ແບບວ່າ ເຮືອນແໜ້ນໆ ເນາະ ຢ່າງເຊັ່ນ ໂດຍ ເຮືອນຫຼັງນີ້ນະພີ່ນ້ອງ ເຮືອນຫຼັງນີ້ແໜ້ນຢູ່ ກັບເຮືອນຫຼັງນີ້ກໍບໍ່ປານໃດເນາະ. ໂດຍ. ແຕ່ກໍທົນພາຍຸເດ້ ເຮືອນຈຳພວກນີ້ກໍບໍ່ຄ່ອຍໄດ້ໄປ ພາຍຸແຮງປານໃດກໍຍັງຢູ່ເນາະ. ໂດຍ. ຫຼາຍໆຄົນກໍທ້ວງເຮືອນຫຼັງນີ້ເນາະພີ່ນ້ອງ ວ່າ ປ້າ ຊົງແບບນີ້ ເວລາລົມມາແຮງນີ້ມັນບໍ່ເປີດໄປເບິດບໍ່? ກໍບໍ່ເຫັນເປີດເດ້ພີ່ນ້ອງເອີຍ. ກໍນີ້ແຫຼະ ກໍແບບນີ້ແຫຼະ ເຮືອນຫຼັງນີ້ເນາະ. ເປັນຈັ່ງໃດ ໄດ້ເມນູຫຍັງກິນຕອນເຢັນໆ ກິນຕອນແລງ? ກິນໄຂ່ໄກ່. ກິນໄຂ່ໄກ່. ໄຂ່ໄກ່ເອົາມາແຕ່ໃສນໍ? ໄຂ່ໄກ່ເພິ່ນເອົາມາໃຫ້. ໃຜເອົາມາໃຫ້? ບ່າວຫຼ້າບໍ່? ເອີ. ຫຼືວ່າທາງອັນຜູ້ແຈກເສື້ອຜ້ານະ? ບໍ່ ເພິ່ນກໍມາເມື່ອກີ້ນີ້. ຮະ? ເພິ່ນກໍມາເມື່ອກີ້ນີ້ ໄປພຸ້ນ. ອໍ. ເອົາ ຢູ່ດີໆ ຢູ່ດີໆ. ຈັກປີແລ້ວຜູ້ນີ້ນະເອື້ອຍ? ບໍ່ຈັກ. ບໍ່ຈັກເລີຍ. ບໍ່ຈັກ ຈັກໄປ. ໜ້າຕາເພິ່ນກະງາມເດ້ລະເນາະ ຜູ້ນີ້ນີ້. ນີ້ໆ ແຕ່ຜູ້ນີ້ກະຄືກັນ ຜູ້ຍິງເບິດທັງສາມເນາະ. ໂດຍ. ລູກເຈົ້າ. ອັນນີ້ຫາເປັນບ້ານເກີດເຈົ້າບໍ່? ໂດຍ. ແລ້ວກະມາຈາກຜົວ ແລ້ວກະໄດ້ມາປຸກເຮືອນຕົວເອງ. ໂດຍ. ຕະກີ້ນອນຢູ່ໃສຈະ ຫຼັງຈາກບໍ່ທັນປຸກເຮືອນຕົວເອງເນາະ? ເຮືອນຫຼັງນີ້ບໍ່? ເອີ ນອນນຳເຮືອນອ້າຍຂ້ອຍ. ເຮືອນອ້າຍບໍ່ຜູ້ນີ້ນະ? ໂດຍ. ອໍ ມາຂໍປຸກນຳເພິ່ນກ່ອນນະພີ່ນ້ອງເອີຍ ມາຂໍຢູ່ນຳເພິ່ນກ່ອນ ຫຼັງຈາກນັ້ນເພິ່ນກະໄດ້ຫາອຸປະກອນເຮືອນນີ້ ແລ້ວກະຈັ່ງມາຕັ້ງເນາະ. ໂດຍ. ມື້ວັນກ່ອນທາງບ່າວພອນກະໄດ້ມາແຈກເສື້ອຜ້າເນາະພີ່ນ້ອງ ຊຶ່ງບ່າວພອນກະບໍ່ໄດ້ອັບເດດທາງຊ່ອງຢູທູບ ສ່ວນຫຼາຍຈະອັບເດດທາງເຟສບຸກແຟນເພຈເນາະ. ໂດຍ. ຜູ້ໃດທີ່ຕິດຕາມບ່າວພອນທາງແຟນເພຈກໍໜ້າຈະເຫັນເນາະ ກະໄດ້ແຈກເສື້ອຜ້າໃຫ້ເພິ່ນ. ໜຶ້ງເຂົ້າສຸກແລ້ວບໍ່ເອື້ອຍ? ບໍ່ ເຂົາບໍ່ໄດ້ໜຶ້ງເຂົ້າ. ບໍ່ໄດ້ໜຶ້ງ. ໂດຍ. ກິນເຂົ້າເຢັນເອົາບໍ່? ເຂົ້າເຢັນ ເອີ ໂດຍ. ເປັນແນວໃດ ເຂົ້າຊິເບິດແລ້ວ? ຊິໝົດແລ້ວ ຍັງໜ້ອຍດຽວ. ກິນເຂົ້າ ບໍ່ໄດ້ກິນຕອນແລງ ໜ້ອຍເທື່ອຈັ່ງກິນ. ເອີ ແມວໃຜເອື້ອຍ? ແມວເຂົາພຸ້ນ. ສີຂາວງາມອີ່ຫຼີເນາະ. ໂດຍ. ໂດຍ. ຢ່າເຮັດ ຢ່າເຮັດ ຢ່າເຮັດ. ນ້ຳໃນເດ້ຊະເອື້ອຍ ໄປຕັກຢູ່ໃສນ້ຳໃນ? ພຸ້ນ ພຸ້ນ ໄດ້ 3 ຫຼັກ. 3 ກິໂລ. ປາ ພີ່ນ້ອງເອີຍ ບ່ອນຕັກນ້ຳຕັກໃນເພິ່ນກໍໄກອີ່ຫຼີເນາະ. ນ້ຳຕົວນີ້ກໍໄປຂໍເອົາເຮືອນຜູ້ນັ້ນ ເຮືອນແມ່ຕູ້ນະ ນຳແມ່ເຖົ້າໄທ. ບາງທີກໍໄປຂໍນຳເພິ່ນ ໂດຍ ຖ້າບໍ່ໄດ້ໄປພຸ້ນບໍ່? ໂດຍ. ເພາະວ່າເບິດໝູ່ບ້ານນີ້ບໍ່ຄ່ອຍມີນ້ຳສ້າງປານໃດພີ່ນ້ອງ. ໂດຍ. ມີກະປຸເຮືອນຫຼັງນະ ວ່າເພິ່ນຄຸ້ມນີ້ນະ ມີແຕ່ຍາຍໄທນັ້ນແຫຼະ. ຍາຍໄທກະຄຳມາຂໍຕັກເພິ່ນກະຫຼາຍເຮືອນຢູ່. ເອີ ຈັກຊິວ່າແນວໃດແຫຼະເນາະ ບໍ່ມີ. ໂດຍ. ເອົາ ເອົາ ເອົາ. ບ່າວພອນກໍເປັນໄອ ກໍອອກໆແອກໆຢູ່ພີ່ນ້ອງ ກິນຢາບໍ່ສະໝ່ຳສະເໝີ. ແມ່ຫາໝູ ເອີ ຈຸຈວດ ຈຸຈວດ. ໄປຕັກໄກອີ່ຫຼີເນາະ ນ້ຳກິນເນາະ. ໂດຍ. ນ້ຳໃຊ້ກໍຂໍນຳແມ່ເຖົ້າໄທນີ້ບໍ່? ໂດຍ. ຕະໂກອາຫານ. ເວລານອນກໍພາກັນນອນລຽນກັນອັນນີ້ບໍ່ ແມ່ກັບລູກນັ້ນ? ນອນລຽນຢູ່ນີ້ແຫຼະ. ມຸ້ງເດກາງຢູ່ບໍ່ເວລານອນ? ບໍ່ມີມຸ້ງ. ມີແຕ່ຜ້າຫົ່ມ. ມີແຕ່ຜ້າຫົ່ມ ຫົ່ມເຂົ້າ ເຂົ້າໃຫ້ເບິ່ງ ແລ້ວນີ້. ພາຍຸເຂົ້ານີ້ບໍ່ຢາກຄິດສະພາບເລີຍຂ້ອຍວ່າເນາະ. ປຽກແນ່ນອນພີ່ນ້ອງເອີຍ. ພາຍຸນີ້ມັນຈະພັດ ລົມພັດຕີຈາກໆເຂົ້າເດ້ພີ່ນ້ອງເອີຍ. ຂະໜາດເຮືອນທີ່ປິດມິດຊິດກໍຍັງຮູ້ສຶກວ່າປຽກ ອັນນີ້ ໂອ້ ບໍ່ຢາກຄິດສະພາບ. ໄຟຫຍ້ານີ້ໃຜສະໄຟເອື້ອຍ? ຂ້ອຍແຫຼະ. ອັນນີ້ໄດ໋ ໄຟຫຍ້າເກົ່າຂອງຄົນອື່ນລະເກັບມາບໍ່ ຫຼືເອົາມາແຕ່ບ້ານຜົວ? ບໍ່ ຄົນຫຍ້າເຮືອນຫຼັງນັ້ນ ເຂົາປະ ເຮົາເກັບເອົາ ເຂົາມຸງສັງກະສີນະ. ເຮືອນຫຼັງນີ້ບໍ່? ເອີ. ແຕ່ກ່ອນເພິ່ນກໍມຸງຫຍ້າແມ່ນບໍ່? ໂດຍ. ແລ້ວທີນີ້ລະເພິ່ນຮື້ມຸງສັງກະສີ ເພິ່ນກໍ ເຈົ້າກໍເລີຍໄປເອົານຳເພິ່ນເນາະ. ໂດຍ. ນີ້ເດ້ເນາະພີ່ນ້ອງ ອັນນີ້ຄືເຟືອງ. ສະໄໝແຕ່ກ່ອນພໍ່ບ່າວພອນກໍມັກເຮັດຊີ້ແຫຼະ ເວລາເພິ່ນມຸງຖຽງນາ ເພິ່ນຈະໄປຕັດໄມ້ບົງແລ້ວຜ່າ ແລ້ວກໍໜີບໆເຟືອງມາຊີ້. ນີ້ແຫຼະ ຊ່ວງນີ້ແຫຼະ ຊ່ວງເດືອນຫຼັງສົງການນີ້ກະ ສະໄໝກ່ອນນະ ແບບຖຽງນາບໍ່ດີກໍອອກໄປສ້ອມແຊມຖຽງນາ ບາງທີກໍປວກກິນ ບາງທີກໍໄປປ່ຽນພວກຝາພວກຫຍັງ ພວກໃບຕອກໃບຕອງ ມັນກຸ້ມແຄ່ປີດຽວນີ້ເນາະ ກະເພເດ້ພີ່ນ້ອງພວກນີ້. ຊຶ່ງຕອນນັ້ນທີ່ບ່າວພອນຍັງນ້ອຍກໍໄປແລ້ວກໍພໍ່ ລາວກໍໄປຫາສານໃບຕອງຊົງໃບຕອງສາດ ໃບຕອງກຸງມາເຮັດຝາ ປ່ຽນຕະຫຼອດນະ ທຸກປີຕ້ອງປ່ຽນຕະຫຼອດຖຽງນາ. ປ່ຽນຕະຫຼອດນະ. ຖຽງນາບໍ່ຄັກເດ້. ບາດນີ້ໄດ້ຖຽງນາດີໆນີ້ ແບບວ່າໄມ້ຈົບດີ ໂອ້ຍ ບໍ່ໄດ້ຢາກປ່ຽນ. ແຕ່ກີ້ສ້ອມແຕ່ຖຽງນາ ວ່າພື້ນໄມ້ພວກນີ້ກໍ ລາວກໍໄປຕັດເອົາໄມ້ພວກໃນປ່າ ບໍ່ແມ່ນໄມ້ພວກນີ້ດອກ ໄມ້ລຽນລຳທຳມະດາ ເປັນຄືໄມ້ແບບຊີ້ແຫຼະ ມອດກິນປວກກິນເບິດ. ແຕ່ລະປີສ້ອມແຕ່ຖຽງນາ ພໍແຮງ ແຕ່ກີ້ເດ້. ອັນນັ້ນນະ ແບບດຽວກັນເລີຍເນາະ. ເນາະ. ຕໍ່ໄປກໍຊິພັດທະນາຂຶ້ນດອກ. ປີໜ້າກໍມັນເໝາະ ມັນດອກ. ໃຫ້ເພິ່ນນອນໂລດ ຢ້ານເພິ່ນເມື່ອຍ ໃຫ້ເພິ່ນນອນໂລດເອື້ອຍ. ເບະ ເບະ ເອົາເລີຍເບະ ເອົາເບະ ເມື່ອຍເບະຢູ່ປະດຽວນະ. ຜົວເຈົ້າບໍ່ໄດ້ມາຫາເຈົ້າບໍ່ ຫຼັງຈາກເລີກລາກັນໄປ? ບໍ່ ບໍ່ໄດ້ໄປຫາ. ເພິ່ນບໍ່ໄດ້ມາຫາເຈົ້າບໍ່? ສະແດງວ່າເຈົ້າເບື່ອໜ່າຍເພິ່ນອີ່ຫຼີເນາະ ເຈົ້າຈຶ່ງໄດ້ປົບມາບ້ານເກີດຕົວເອງແມ່ນບໍ່? ເຮົາກໍເຂົາເບື່ອເຂົາໜ່າຍນັ້ນແຫຼະ ເປັນປົບ. ເອີ ເອີ ເອີ. ເອົາ ຫັ້ນຈຸເບະຕະກາລະຫະ ເບະ. ເຈົ້າຊື່ຫຍັງເກາະເອື້ອຍ? ຊື່ບຸນມີ. ເອື້ອຍບຸນມີນະພີ່ນ້ອງ. ໂດຍ. ເອື້ອຍບຸນມີ ອາຍຸ 20 ກວ່າປີເນາະ. ໂດຍ. ປະມານ 24 25 26 27 ນີ້ແຫຼະ ຍັງບໍ່ໄດ້ຮອດ 30 ເດ້ພີ່ນ້ອງ ເພາະວ່າເພິ່ນນະສ້າງຄອບຄົວແຕ່ນ້ອຍ ແມ່ນບໍ່ເອື້ອຍ? ໂດຍ. ເອີ ແຕ່ທີ່ໜ້າຕາເພິ່ນນີ້ອາຍຸນ້ອຍໆ ແຕ່ວ່າໜ້າຕານີ້ໄປກ່ອນ ເພາະວ່າເພິ່ນຕາກແດດແບບທຸກວຽກທຸກງານເນາະ. ໂດຍ. ຄ່ຳມາແລ້ວກໍພາກັນນອນລຽນອັນນີ້ເດ້. ບັນໄດເດ້ຊະ ບັນໄດກໍກ່າຍຂຶ້ນເທິງບໍ່? ແກ່ພຸ້ນ ຂຶ້ນ. ຕ່ຳໆເດ້ພີ່ນ້ອງເອີຍ. ໂດຍ. ເຮືອນເພິ່ນ. ເສົາກໍເປັນເສົາໄມ້ລຽນລຳໄມ້ກົມເອົາມາໃສ່. ເຮືອນອີ່ຫຼີເດີພີ່ນ້ອງ ບໍ່ແມ່ນຖຽງໄຮ່ຖຽງນາເດີ ເຮືອນອີ່ຫຼີ ເພາະວ່າເຂດທີ່ນີ້ນະ ເພິ່ນຍັງຂາດເຂີນທຸກຢ່າງຢູ່ເນາະ. ອັນເດ ເຮືອນຫຼັງນີ້ກໍຄືກັນ ສະໄໝກ່ອນ ບໍ່ແມ່ນສະໄໝກ່ອນດອກ ຊ່ວງ 1 ປີ 2 ປີ 3 ປີກ່ອນ ກໍເພິ່ນກໍມຸງຫຍ້າ ຫຼັງຈາກນັ້ນເພິ່ນມີເງິນ ເພິ່ນກໍປ່ຽນຫຍ້າອອກ ແລ້ວກໍໃສ່ສັງກະສີ. ຄືໃສ່ສັງກະສີນີ້ຄືແບບວ່າຫຼູຫຼາແລະເຂດແຖວນີ້. ອັນນີ້ກໍຄືກັນເນາະ ແລະອັນນີ້ກໍຄືກັນນະພີ່ນ້ອງ. ອັນນີ້ກໍຍັງມຸງຫຍ້າຢູ່ ເພິ່ນຍັງບໍ່ທັນໄດ້ມີເງິນເນາະ ເພິ່ນຍັງບໍ່ທັນໄດ້ມີເງິນແບບວ່າຈະໃສ່ສັງກະສີ ແລ້ວກໍພວກໄມ້ເຊັນ ໄມ້ໂຄງຫຼັງຄາຍັງເປັນໄມ້ລຽນລຳຢູ່. ຖ້າວ່າເພິ່ນຊິໃສ່ສັງກະສີ ເພິ່ນຕ້ອງມີໄມ້ອີກ ໄມ້ເຊັນເນາະ. ເຮືອນຫຼັງນີ້ກໍໄດ້ເປັນເຮືອນເຈົ້າສາວ ເຈົ້າສາວອັນຊ່ວງທີ່ບ່າວພອນມາຖ່າຍລົງເພຈຫັ້ນເດ້ເນາະ. ນີ້ເນາະ ສະບາຍດີ. ເຮັດອີ່ຫຍັງນໍ? ໜຶ້ງເຂົ້າ ໜຶ້ງເຂົ້າ. ໂອ້ ໜຶ້ງເຂົ້າແລງເນາະ. ໄດ້ເມນູຫຍັງກິນແລງມື້ນີ້? ບໍ່ມີຫຍັງ. ບໍ່ມີຫຍັງ. ເຮືອນເຈົ້າແທ້ໆບໍ່ໂຕນີ້? ເຮືອນລາວ. ຢູ່ກັນຈັກຄົນລະ? ສອງ ສາມ ສາມຄົນ. ສາມຄົນ. ມີເຈົ້າ ແລ້ວກໍຜົວເຈົ້າ ແລ້ວກໍພໍ່. ພໍ່ເຈົ້າຫຼືພໍ່ຜົວ? ພໍ່ຜົວ. ພໍ່ຜົວ. ສະແດງວ່າເຈົ້າເປັນໃພ້ແລ້ວມາຢູ່ເຮືອນຜົວ. ແລະເຮືອນຫຼັງນີ້ນະ ສ້າງໄດ້ຈັກປີແລ້ວ? 3 ປີ. ຮະ? 3 ປີ. 3 ປີ. 3 ປີ ກໍຖືວ່າດອກເຕີບແລ້ວເນາະ. ເຮືອນຫຼັງນີ້ແຫຼະເນາະພີ່ນ້ອງ ທີ່ມີຄົນຖາມຫຼາຍວ່າ ເຮືອນແບບນີ້ພາຍຸມາ ລົມມາ ຫຼັງຄາບໍ່ໄປເບິດບໍ່? ກະບໍ່ໄດ້ຄ່ອຍໄປແມ່ນບໍ່? ກໍຢູ່ຄົງແບບນີ້ເນາະ. ແລະມື້ໃດສະ ມື້ອັນແຕ່ງດອງຫະ ງານດອງນະ ເປັນລູກຂອງເຈົ້າບໍ່? ແມ່ນແລ້ວ. ລູກສາວຈັກຄົນ? ສອງ. ແຕ່ມື້ນັ້ນນະ ອາຍຸ ເພິ່ນຈັກປີກໍ 13 ຫຼື 14 15 ບໍ່? ບໍ່ຈັກ. ທີ່ຂ້ອຍມາສຳພາດລົງເຟສມື້ນັ້ນເດ້. ກໍຄືເຈົ້າເປັນແມ່ເນາະ. ໂອ້ ອັນນັ້ນເປັນລູກສາວກົກ? ບໍ່ ຜູ້ເອື້ອຍໄປພຸ້ນ. ຜູ້ເອື້ອຍນະໄປຢູ່ເຮືອນຜົວແລ້ວ. ເພິ່ນຜູ້ນ້ອງ. ແຕ່ງດອງມື້ນັ້ນຫັ້ນໃດ. ສະແດງວ່າຄືໃຫ້ລູກໄປວ່າຊັ້ນຊະ ໝາຍເຖິງວ່າ ຄືບໍ່ໃຫ້ຢູ່ນຳແມ່ນະຈັກຄົນ? ບໍ່ໄດ້ຢູ່. ເປັນຮີດ ຜູ້ຊາຍເດ້ ຜູ້ຊາຍສອງ ຜູ້ຊາຍ. ໂອ້ ຜູ້ຊາຍຍັງມີຢູ່. ໂອ້ ຄິດວ່າຈະລູກສາວສອງຄົນ ແລ້ວໃຫ້ໄປຢູ່ເຮືອນຜົວເບິດ. ບໍ່ ສອງຄົນ ຜູ້ຍິງສອງ ຜູ້ຊາຍສອງ. ເພາະວ່າປະເພນີບ້ານເພິ່ນນີ້ ຜູ້ຍິງຈະໄປຢູ່ເຮືອນຜົວເບິດທຸກຄົນ. ແນວນັ້ນໃດ໋ພີ່ນ້ອງເອີຍ. ໜຶ້ງເຂົ້າເນາະ. ເປັນແນວໃດເຂົ້ານ້ຳຊຳປາ ທາງເຈົ້າກໍອຶດຄືກັນບໍ່? ອຶດນາ. ປີໜຶ່ງໄດ້ຈັກກະສອບ? ນ້ຳຖ້ວມກໍອຶດ ນ້ຳບໍ່ຖ້ວມກໍຂາຍແດ່. ອັນນີ້ນ້ຳຖ້ວມ. ນາເຈົ້າຢູ່ທາງໃດຊະເອື້ອຍ? ພຸ້ນ. ເວລາຝົນຕົກແລ້ວນ້ຳຖ້ວມບໍ່? ແຖວນີ້ໄພແຫ້ງແລ້ງເນາະ ເວລາແຫ້ງແລ້ງກໍແຫ້ງແລ້ງ ເວລານ້ຳຖ້ວມກໍຖ້ວມ. ມັນບໍ່ສະໝ່ຳສະເໝີເດ້ ບໍ່ອຸດົມສົມບູນ. ແຕ່ຖ້າວ່ານ້ຳຖ້ວມໄດ້ຈັກກະສອບປີໜຶ່ງ? 10. 10 ສອບ. ຖ້ານ້ຳບໍ່ຖ້ວມເດ້? 20. ໂອ້ ກໍລື່ນກັນເຄິ່ງຕໍ່ເຄິ່ງເນາະ. ເວລາເຂົ້າເບິດນີ້ ໄປຫາເອົາຢູ່ໃສມາກິນບັດນີ້? ໄປທຸກທາງ. ຫືມ? ໄປນຳບ້ານນີ້ ເພິ່ນໃຫ້. ໄປຂໍບໍ່? ໄປຂໍ. ຫຼັງຈາກຂໍແລ້ວເອົາຫຍັງໄປແລກ? ບໍ່ ເງິນ ຫັ້ນມີເງິນ ຫັ້ນບໍ່ມີເງິນກໍຂໍ. ອໍ ຂໍຊື່ໆ. ຂໍປະຄັບປະຄອງໄປເນາະ. ນີ້ យកគ្នាគួយតດັກ ເນາະພີ່ນ້ອງ. ຢ່າໄປປຣັງ. ອັນນີ້ຄືຝາເຮືອນເນາະ. ແມ່ນແລ້ວ. ຜ້າໄມ້ແລ້ວກໍສານແບບນີ້ ກໍກັນແດດໄດ້ ກັນຝົນກໍໄດ້ໄດ໋. ໄດ້. ຖ້າວ່າຝົນແຮງໆນີ້ກໍບໍ່ໄດ້ ຖ້າວ່າມັນເປັນຊ່ອງວ່າງແບບນີ້ ຖ້າວ່າເປັນແບບນີ້ເນາະ ກໍກັນໄດ້ເລີຍພີ່ນ້ອງເອີຍ. ຝົນກໍແຄ່ພາເຂົາເລັກນ້ອຍ. ດີໄດ໋ແບບນີ້ກໍໄດ້. ອັນນີ້ຜູ້ໃດເຮັດເອື້ອຍ? ເຮົານີ້ເຮັດ. ເຈົ້າກັບຜົວບໍ່? ເອີ. ແຕ່ວ່າອັນນີ້ເດ້ຊະ ອັນພວກເຟືອງນີ້ ຈັກປີໄດ້ໃຊ້ງານ? ສອງ 2 ປີ. 2 ຄັນມັນຮົ່ວແລ້ວກໍຕ້ອງປ່ຽນໃໝ່ເລີຍເນາະ. ເອີ ປ່ຽນໃໝ່ເລີຍ. ຖ້າວ່າເຮົາຊິມຸງສັງກະສີນີ້ກໍຊິຕ້ອງມີໄມ້ອີກເນາະ. ໂອ້ ມີໄມ້ແລ້ວ. ຕ້ອງມີໄມ້ເສັ້ນມາຍັງຈົບດີອີກເດ້. ໂອ້ ຈົບດີ. ເຮົາບໍ່ມີທຶນເຮົາກໍເຮັດບໍ່ໄດ້ເນາະ. ບໍ່ ເຮັດບໍ່ໄດ້. ຕ້ອງມີໄມ້ປ່ຽນເບິດ ເສົາຊິຕ້ອງປ່ຽນເບິດໃໝ່ເດ້. ເອີ. ເພາະວ່າດອກໝົດແລ້ວພີ່ນ້ອງເອີຍ. ຢູ່ກັບພໍ່ເນາະ. ເອີ. ພໍ່ຜົວ ພໍ່ຜົວເພິ່ນກໍຮູ້ສຶກວ່າປ່ວຍບໍ່? ເອີ ເພິ່ນຈ່ອຍໆ ແມ່ນບໍ່ຜູ້ນັ້ນນະ? ແມ່ນແລ້ວ. ເອີ ນີ້ໆນະ. ເອີ ເພິ່ນປ່ວຍມາຈັກປີແລ້ວ? ໂອ້ຍ ລະດັບເຮົາກໍບໍ່ເປັນຄົນ. ລາວບໍ່ໄດ້ຮູ້ເມື່ອຫຍັງເລີຍບໍ່? ໂອ້. ອັນເດເນາະພີ່ນ້ອງ ອັນນັ້ນຄືພໍ່ຜົວເພິ່ນ. ຈ່ອຍແຮງເລີຍ. ແມ່ນ. ເພິ່ນປ່ວຍມາຈັກປີແລ້ວເອື້ອຍ? ບໍ່ຈັກ. ບໍ່ຈັກ. ເຈົ້າມາຢູ່ນຳຜົວເຈົ້າຈັກປີແລ້ວຊະ? ບໍ່ຈັກ. ບໍ່ຈັກຄືກັນອີກ. ໝາຍເຖິງວ່າລາວຈ່ອຍບັດນີ້ ຈ່ອຍມາແຕ່ເຫິງແລ້ວ. ໂອ້ ຈ່ອຍ. ຮອດແລ້ວບໍ່ປີໜຶ່ງ? ກວ່າປີໜຶ່ງ. ມັນຈ່ອຍແຕ່ຄູເປັນຄົນ. ຈ່ອຍແຕ່ເກີດເປັນຄົນ. ເອີ. ແມ່ນອີ່ຫຼີບໍ່? ກໍແມ່ນ ພາສານ້ອງແຕ່ ເວລາລາວກິນເຂົ້າກິນນ້ຳແຊບຢູ່ບໍ່ຊະ? ບໍ່ ບໍ່ຈັກນຳເພິ່ນ. ບໍ່ໄດ້ຖາມ. ອັນນີ້ເປັນໄມ້ໃຜຊະເອື້ອຍ? ໄມ້ຂ້ອຍ. ໄມ້ເຈົ້າ? ເອີ. ເພິ່ນກະເວົ້າງ່າຍໆ ເພິ່ນນະກຳລັງລວບລວມໄມ້ໄວ້ ເອີ ເພື່ອຈະປຸກເຮືອນໃໝ່. ເອີ. ບໍ່ແມ່ນວ່າເພິ່ນບໍ່ເຮັດເດ້ພີ່ນ້ອງ ເພິ່ນມີທຶນສ່ຳນີ້. ເອີ. ສ່ວນຫຼາຍປ້າພອນເຫັນໃນເຮືອນນ້ອຍໆແດ່ນີ້ ເອີ. ເພິ່ນປ່ອຍຈົນຮ້າງ ເພິ່ນລວບລວມໄມ້ຊິໄວ້ນີ້. ເອີ. ຄ່ອຍຊື້ຄ່ອຍຫາໄປທີລະໜ້ອຍ. ເອີ. ຖ້າວ່າພໍຈັ່ງປຸກເນາະ. ເອີ. ອັນນີ້ຍັງບໍ່ທັນພໍເດ້ນີ້ເນາະ. ບໍ່ ບໍ່ພໍ. ເອີ. ເອົາໄວ້ໃນນີ້. ເຮືອນນີ້ໄມ້ລັກສະນະແບບນີ້ ເຮືອນນີ້ອາດຈະສ່ຳປະມານນີ້. ເອີ. ກວ່າຈະໄດ້ຊິນີ້ບໍ່ທຳມະດາເດ້. ເອີ. ຄົນຢູ່ເຂດນອກເທົ່ານັ້ນຈັກຊິຮູ້. ສະໄໝພໍ່ແມ່ປ້າພອນກໍແບບນີ້ແຫຼະ ເວລາລາວ ແຕ່ກ່ອນຢູ່ນຳພໍ່ແມ່ເນາະ ແບບ ເອີ ຢູ່ນຳຍ່ານຳຫຍັງນະ ແຕ່ລາວຊິອອກເຮືອນ ລາວກໍເກັບໄມ້ທ່ອນໄວ້ແຕ່ລະປີ ແຕ່ລະປີ ແບບນີ້ແຫຼະ ແບບດຽວກັນເລີຍນີ້ແຫຼະ. ອັນນັ້ນ ຄິດວ່າຈັກປີຈັ່ງຊິໄດ້ຍໍຂຶ້ນນີ້? ບໍ່ຈັກແລ້ວ. ບໍ່ຈັກເນາະ ບໍ່ມີເງິນ. ມັນມີເງິນກໍຊິຍໍ ນີ້ກໍບໍ່ມີເງິນ ໃຜຊິຍໍໄດ້? ແຕ່ວ່າເຮືອນຫຼັງນີ້ກະຢູ່ໄດ້ 2-3 ປີຂ້າງໜ້ານີ້ໜ້າຈະໄດ້ຢູ່. ເອີ. ແຕ່ຕ້ອງປ່ຽນຫຼັງຄາໃໝ່ເນາະ. ເອີ ຫຼັງຄາໃໝ່. ອ່ະ ດຽວພາຂຶ້ນໄປເບິ່ງຂ້າງເທິງເຮືອນກ່ອນພີ່ນ້ອງເອີຍ. ເປັນເຮືອນດອງມື້ນັ້ນນະເດ້ພີ່ນ້ອງ. ດອງລູກສາວເພິ່ນເດີມື້ນັ້ນ ປ້າພອນກໍໄດ້ມາຄືກັນ. ອ່ະ ບໍ່ເປັນຫຍັງເອື້ອຍ ບໍ່ຂຶ້ນກະຢ່າເນາະ. ເອີ. ມື້ນັ້ນປ້າພອນກະໄດ້ພາທ່ານຜູ້ຊົມເບິ່ງແລ້ວລະ. ໂອ້ ຝຣັ່ງເນາະພີ່ນ້ອງ ສ່ຽວເດ້. ເອົາລະເອື້ອຍ ສຳລັບຄລິບນີ້ຂ້ອຍຊິຂໍໂຕລຳລາແລ້ວເດີ. ເອີ. ໄປກ່ອນ ສະບາຍດີ. ສະບາຍດີ. ເອົາ ພີ່ນ້ອງເອີຍ ປ້າພອນກໍຊິໄດ້ຂໍໂຕລຳລາກ່ອນບັດນີ້ ເພາະວ່າຝົນຊິຕົກແລ້ວ ຟ້າຮ້ອງຢູ່ເນາະ ບຶ້ມໆຢູ່.